ເກັ່ງເນາະ ປັດເຂົ້າເກັ່ງຫຼາຍເນາະ. ສວຍ ສະບາຍດີ. ສະບາຍດີ. ກໍຄືເຈົ້າມັກມາຫຼິ້ນຢູ່ເຮືອນສາວແຫຼດເນາະ ກໍຄືຈຸດນີ້ເປັນຈຸດທີ່ຖ້າຜູ້ບ່າວບໍ່? ບໍ່ ມາຫຼິ້ນມາແອ່ນເນາະ. ໃກ້ຊິຮອດຍາມແລງ ກໍຄືນ້ອງໄປອາບນ້ຳບໍ່? ຊິໄປຊວນສາວແຫຼດໄປອາບນ້ຳບໍ່ນ້ອງ? ໂອ້. ທີມງານເຮົາມາຫາມີແຕ່ມື້ດຽວມື້ນີ້ ໝົດແນວໃດ ໝົດຖົງແນວໃດ? ອ້າຍມີໝາກແຕງສອງໜ່ວຍເດ້. ໂອ້ ໜ້ອຍດຽວເນາະເຮີ້ຍອ້າຍ. ເບິ່ງຫັ້ນນະ ເບິ່ງແດ່ນະ. ຂ້ອຍເຫັນເຈົ້າເອົາໄມ້ມາ ແຕ່ວ່າບໍ່ແລ້ວເຈົ້າເອົາມືຈົກຄືເກົ່າ. ເປັນຫຍັງນ້ອງຄືບໍ່ເອົາສອງໜ່ວຍມາໃສ່? ກໍຄື ນີ້ຕົກແລ້ວໜ່ວຍນີ້ ນີ້ ນີ້ຕົກແລ້ວ. ອ້າຍຢາກປູກໃຫ້ນ້ອງຢູ່ ແຕ່ອ້າຍຢາກປູກໃສ່ສອງໜ່ວຍໄດ໋. ປູກໄດ້ບໍ່? ສອງໜ່ວຍກໍໄດ້. ນີ້ທຸກຄົນ ບັນຍາກາດຍາມແລງ ເຂດຊົນນະບົດ ໝູ່ບ້ານພູນມຸກມີເດີທຸກຄົນ. ຫຼັງຈາກທີ່ບອມຕາໄປຢ້ຽມໄປຢາມສາວເຊີພີ່ນ້ອງ ບອມຕາກໍຊິກັບເຮືອນກັບຊານທຸກຄົນ. ບັນຍາກາດຍາມແລງໄດ໋ ເຫັນບໍ່? ບາງຄົນຫາກະມາແຕ່ປ່ອຍງົວປ່ອຍຄວາຍທຸກຄົນ. ຍາມແລງໆນີ້ ເຂດຊົນນະບົດຊົນເຜົ່າບຣູບ້ານເຮົາ ຕອນມື້ນີ້ພີ່ນ້ອງດຳລົງຊີວິດເດ້. ໂອ້ ໂຄດຫຼາຍເລີຍທຸກຄົນເອີຍ. ປາ ມ່ວນຫຼາຍ ມ່ວນຫຼາຍ. ສຸດຍອດເລີຍ. ປາ ໄວເນາະ ເຈົ້າຕຳເຂົ້າເນາະ. ສາວແຫຼດ ປາ ສີເອົາ ສີເອົາລະເອົາຄຳມານຳເດ້ ສີເຂົ້າລະເອົາຫຳມານຳບໍ່ນ້ອງ? ປາ ຂະຫຍັນຫຼາຍເດີທຸກຄົນ. ເບິ່ງໂຮງສີນ້ອງນີ້ ໝົດເລີຍໄດ໋ ກາບເດີທຸກຄົນເອີຍ. ເຮືອນນ້ອງມີໂຮງສີພີ່ນ້ອງ. ຫຼັງຈາກບອມຕາມາຢ້ຽມມາຢາມສາວເຊີ ກໍມາຢ້ຽມມາຢາມສາວແຫຼດ. ອັນນີ້ບໍ່ ສາວສວຍບ້ານປ່າ ພັດເຂົ້າ ບັນຍາກາດຍາມແລງເດີທຸກຄົນ. ດຳລົງຊີວິດບ້ານນອກບ້ານນາ ຊາວລາວເຜົ່າມົ້ງກອງບ້ານເຮົາ ກໍຄືແບບນີ້ພີ່ນ້ອງ. ຄັນບໍ່ເຮັດກໍບໍ່ມີເຂົ້າກິນ ຕ້ອງຕຳເຂົ້າແບບນີ້ພີ່ນ້ອງ. ຊ່ວຍວຽກອີ່ພໍ່ອີ່ແມ່ ເປັນຕອນເປັນສາວໂສດເດີທຸກຄົນ. ເກັ່ງເນາະ ປັດເຂົ້າເກັ່ງຫຼາຍເນາະ. ສຸດຍອດຫຼາຍເລີຍ ບັນຍາກາດຍາມແລງໆທຸກຄົນ. ບ້ານນອກບ້ານນາດຳລົງຊີວິດ ກໍຄືແບບນີ້ເດ້ທຸກຄົນ. ເກັ່ງເນາະ ພັດເຂົ້າເນາະ ສາວແຫຼດ. ເຈົ້າເຮັດອ່ອນໆໜ້ອຍໜຶ່ງແດ່ ແອວເຈົ້າຄືແຂງອີ່ຫຼີ. ເຫັນບໍ່ທຸກຄົນ ສາວລາວເຂດຊົນນະບົດ ເຫັນບໍ່ ຫຼາຍໆຄົນກໍຕ້ອງແບບນີ້ເດ້ ຂະຫຍັນຫຼາຍເດ້ທຸກຄົນ. ໂອ້ ສຸດຍອດ ສຸດຍອດ. ບາງຄົນຫາກະມາແຕ່ລ້ຽງງົວລ້ຽງແບ້. ໂອ້ ສາວສວຍ ສະບາຍດີ. ສະບາຍດີ. ກໍຄືເຈົ້າມັກມາຫຼິ້ນຢູ່ເຮືອນສາວແຫຼດເນາະ ກໍຄືຈຸດນີ້ເປັນຈຸດທີ່ຖ້າຜູ້ບ່າວບໍ່? ບໍ່ ມາຫຼິ້ນມາແອ່ນເນາະ. ໃກ້ຊິຮອດຍາມແລງ ກໍຄືນ້ອງໄປອາບນ້ຳບໍ່? ຊິໄປຊວນສາວແຫຼດໄປອາບນ້ຳບໍ່ນ້ອງ? ໂອ້ ນ້ອງກໍຊິໄປອາບນ້ຳເດີທຸກຄົນ. ບັນຍາກາດຍາມແລງພີ່ນ້ອງ ມື້ນີ້ກໍຊິຕາມຕິດວິຖີຊີວິດສາວລາວໝູ່ບ້ານຟູນໝາກມີ ກໍຄືໝູ່ບ້ານບັກຂະນູນ. ພາສາບ້ານຂ້ອຍເອີ້ນບ້ານພູນໝາກມີທຸກຄົນ. ໝາກມີກໍຄືໝາກຂະນູນເດີທຸກຄົນ ພາສາໄທເດີ. ກໍຄືພາສາບອມຕາ ພາສາມັງກອງ ບ້ານປູນບ້ານໃນ ກໍຄືເຂົາເຈົ້າກໍມາແປພາສາລາວ ຄືບ້ານພູນໝາກມີທຸກຄົນ. ອັນນີ້ສາວກົກເນາະເຈົ້າເນາະ ສາວກົກຄົນງາມເດີທຸກຄົນ ສາວແຫຼດຄົນສວຍ ມີແຕ່ສາວຈົບໆງາມໆ ໝູ່ບ້ານນີ້ທຸກຄົນ. ເຫັນບໍ່ ງາມແບບທຳມະຊາດເລີຍ ໜ້າຮັກຫຼາຍພີ່ນ້ອງ. ເມືອບໍ່? ເມືອໄປໃສ? ຮະ? ຫົດຜັກ. ເອົ້າ ທຸກຄົນ ນ້ອງເວົ້າວ່າຫົດຜັກ ແບບໃດເຂົາເຈົ້າຫົດຜັກ? ຊິຕາມຕິດນ້ອງໆກ່ອນທຸກຄົນ. ນ້ອງຫົດຜັກ ປູກຜັກຫອມຜັກບົ່ວເດີທຸກຄົນ. ກະແບບນີ້ລະພີ່ນ້ອງ ວິຖີຊີວິດສາວລາວ ເຫັນບໍ່? ຢູ່ໃສຜັກເຈົ້ານະ? ຢູ່ຫົວພຸ້ນ. ເອົາ ໃຫ້ນ້ອງປິ່ນເຄື່ອງຂອງກ່ອນ. ໃສວ່າຊິຫົດຜັກນະ ຢູ່ໃສ? ແມ່ນຫຍັງອັນນີ້ນະ? ປູກຜັກເລີຍ. ໂອ້ ນ້ອງກໍຊິປູກໝາກແຕງເດ້ທຸກຄົນ ປູກໝາກແຕງ. ມື້ນີ້ ວັນຫຍັງມື້ນີ້ນ້ອງ? ນ້ອງຄືຊິປູກໝາກແຕງ? ວັນອາທິດ ກໍຄືດົກບໍ່ ເວລາເຮົາປູກບໍ່? ອອກໃໝ່ຈັກຄ່ຳມື້ນີ້ນ້ອງ? ເດືອນ ຮອດບໍ່ 16 ຄ່ຳ? 14 ຄ່ຳເນາະ ບໍ່ຮອດ 14 ຄ່ຳ ໜ້າກໍປະມານ 8 ຄ່ຳທຸກຄົນ ອອກໃໝ່ 8 ຄ່ຳເດີພີ່ນ້ອງ. ປ້າ ສວນຜັກເຈົ້າບໍ່ ສາວກົກ? ໂອ້ ຂະຫຍັນເດີທຸກຄົນ ເຫັນບໍ່? ຂະຫຍັນຫຼາຍເລີຍສາວເຂດນີ້ທຸກຄົນ. ສ່ວນຫຼາຍນີ້ກໍເຈົ້າກໍມາເຮັດສວນປູກຜັກຫຼາຍໆ. ເຈົ້າມີຫ້ອງນ້ຳເນາະ? ເຮືອນນ້ອງມີຫ້ອງນ້ຳ ເບິ່ງຫ້ອງນ້ຳນ້ອງ. ເອົາ ມື້ນີ້ກະບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມຕາມຕິດວິຖີຊີວິດນ້ອງ. ມາເບິ່ງຫຼັງຄາຫ້ອງນ້ຳນ້ອງພັງໝົດເລີຍທຸກຄົນ ໜ້າຊິຢູ່ບໍ່ໄດ້ເດ້ຄັນຝົນຕົກ ເພາະວ່າຫ້ອງນ້ຳນ້ອງກະສັງກະສີເກົ່າແລ້ວທຸກຄົນເອີຍ. ຕອນນີ້ກະຊິຕາມຕິດວິຖີຊີວິດນ້ອງ ຮອດຜັກ ສວນຜັກ. ເກັ່ງເນາະເຈົ້າເນາະ ຂະຫຍັນຫຼາຍເນາະສາວກົກ. ຕອນເຊົ້າກໍຮອດບໍ່? ຕອນເຊົ້າບໍ່? ຕອນແລງກໍຮອດເນາະ ຮອດຂະ ເຮົາກໍຮອດເຂົ້າ ຮອດຜັກແລ້ວ ກໍຄືນ້ອງກໍຊິກຽມໄປອາບນ້ຳ ຊວນໝູ່ຄູ່ໄປອາບນ້ຳເດີທຸກຄົນ. ເຂດຊົນນະບົດຕ້ອງຊວນໝູ່ຄູ່ໄປອາບນ້ຳ ຕ້ອງແບບນີ້ນະພີ່ນ້ອງເອີຍ. ເອົາ ຕອນນີ້ນະ ນ້ອງກໍຊິຮອດຜັກກ່ອນ. ມີຫຍັງອີກນີ້ນະ? ຕ້ອງມີລັອກເນາະ ມີລັອກຄັກແນ່. ຄົນງາມ ເຮັດຫຍັງນາງ? ຫົດຜັກ ຮອກຜັກປູກໝາກແຕງນີ້ເດ້. ມື້ນີ້ນ້ອງວ່າເປັນມື້ສັນວັນດີ. ປ້າ ຂະຫຍັນຫຼາຍເດີທຸກຄົນ ສາວກົກຄົນງາມເດີ. ຄືເຮັດຫຼາຍແທ້ນ້ອງ? ອໍ ອັນນີ້ໝາກແຕງບໍ່? ໂອ້ ໝາກແຕງກໍຄືປູກແບບນີ້ເລີຍທຸກຄົນ. ຂະຫຍັນຫຼາຍ. ຍັງທັນໄດ້ປູກບໍ່? ປູກແລ້ວຖົງໜຶ່ງ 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 ຖົງໜຶ່ງໃນມື້ນະ ຊິປູກອີກ. ຊິປູກເລີຍ. ນ້ອງປູກບໍ່ໄດ້ໝາກແຕງ ຮະ? ນ້ອງນັບເອົາບໍ່ ໃນມັນບໍ່? ປູກແນວໃດ? ປູກໝາກແຕງເວົ້າແນວໃດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕົກໄປທາງອື່ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ດົກ ດົກເດີໝາກແຕງ. ບໍ່ ຈະມາຕົກໄປທາງອື່ນບໍ່? ບໍ່ໃຫ້ມັນເປັນໝາກແຕງນີ້ນັ້ນນະບໍ່? ເອົາ ມາເບິ່ງສູດສາວກົກປູກໝາກແຕງເດີທຸກຄົນ. ເຮັດແນວໃດ? ຫວ່ານໄປເລີຍບໍ່ນາງ? ຫວ່ານໄປເລີຍ. ປ້າ ເບິ່ງສູດເພິ່ນເດີທຸກຄົນເອີຍ. ເອົາ ເອົາ ຈັກໜ່ວຍນ້ອງ? ໂອ້ ມັນບໍ່ໄດ້ຫຼາຍເນາະ ຖົງບັກໃຫຍ່ເນາະ. ສາມໜ່ວຍ. ໝົດແນວໃດ? ໝົດຖົງແນວໃດ? ອ້າຍມີໝາກແຕງສອງໜ່ວຍເດ້. ໂອ້ ໜ້ອຍດຽວເນາະເຮີ້ຍອ້າຍ. ເບິ່ງຫັ້ນນະ ເບິ່ງແດ່ນາງ ຢູ່ໃນມືເຈົ້ານະ ຫຼາຍບໍ່? ມີເທົ່ານັ້ນ. ໂອ້ຍ ປະມານສ່ຳນີ້ ຍັງຫຼາຍເດ້ຢູ່ຫັ້ນເດ້. ໝົດແລ້ວ. ເອົາ ເອົາ ຍັງ ຍັງ ຍັງຢູ່ໜ້ອຍໜຶ່ງ ຍັງສາມໜ່ວຍ. ໂອ້ຍ ພີ່ນ້ອງເອີຍ ປ້ອມຕາກະລືມຊື້ມາໃຫ້ນ້ອງ. ຖົງໜຶ່ງເທົ່າໃດເຈົ້າຊື້ນະ? 10 ພັນ. ຫາຫຍັງອີກ? ຫາສຽມບໍ່? ເອົາໄມ້ກ່ອນເນາະ ມາຈົກມາແຍ່ກ່ອນເນາະ. ຂ້ອຍເລີຍຄິດວ່າເອົາມືເຈົ້າຈົກໄປເລີຍ. ເອົາມືກໍໄດ້ ເອົາມືກໍໄດ້. ເປັນຫຍັງຄືບໍ່ເອົາມື? ຊວນໂຕເຈົ້າບໍ່ນີ້? ໂອ້ ເບິ່ງແບ ແບເຂົ້າແລ້ວ. ໂອ້ ແບເຂົ້າຊວນ. ໂອ້ຍ ແບເຫັນຜູ້ສາວງາມ ແບກໍເລີຍເຂົ້າທຸກຄົນ. ໄລ່ໄປໄກໆ ໄລ່ໄປໄກໆ. ແບເຈົ້າບໍ່? ແບໃຜ? ຈັບໄວ້ໂລດນະ. ສະແດງວ່າເຈົ້າຊິເອົາຜົວແລ້ວແມ່ນບໍ່? ໂອ້ຍ ເຈົ້າກຽມຜັກໄວ້ເຮັດດອງເຈົ້າແລ້ວ ຂ້ອຍເບິ່ງນີ້ໄດ໋. ເຈົ້າປູກຜັກໄດ້ ປູກໝາກແຕງໄດ້ ໄວ້ກິນ ເອົາໄວ້ກິນ. ຍົກກຽມຜັກໄວ້ ໂອ້ຍ ໄວ້ເຮັດດອງກໍສະບາຍ ມີໝາກແຕງ ມີຫຍັງໃຫ້ເຖົ້າໃຫ້ແກ່ກິນ. ມີຜັກໄວ້ໃສ່ລາບ. ໃສ່ສາມໜ່ວຍເນາະ ໃສ່ສາມອັນເດີທຸກຄົນ. ໂອ້ ຄືປູກຫ່າງໆກັນນັ້ນນະເນາະ. ຂ້ອຍເຫັນເຈົ້າເອົາໄມ້ມາ ແຕ່ວ່າບໍ່ແລ້ວເຈົ້າເອົາມືຈົກຄືເກົ່າ. ເປັນຫຍັງນ້ອງຄືບໍ່ເອົາສອງໜ່ວຍມາໃສ່? ກໍຄື ນີ້ຕົກແລ້ວໜ່ວຍນີ້ ນີ້ ນີ້ຕົກແລ້ວ. ອ້າຍຢາກປູກໃຫ້ນ້ອງຢູ່ ແຕ່ອ້າຍຢາກປູກໃສ່ສອງໜ່ວຍໄດ໋. ປູກໄດ້ບໍ່? ສອງໜ່ວຍກໍໄດ້. ໂອ້ ສອງໜ່ວຍກໍໄດ້ເດີທຸກຄົນ. ດຽວຈັກໜ່ອຍອ້າຍກໍຊິປູກຊ່ອຍນ້ອງເດີ. ອ້າຍໃສ່ແຕ່ສອງໜ່ວຍໄດ໋. ທາງນີ້ກໍໝາກອັນນັ້ນໝົດບໍ່ນີ້? ໝາກແຕງບໍ່? ປູກແລ້ວ ຖະໜັດສາມໜ່ວຍ ຕ້ອງໃສ່ສາມໜ່ວຍເນາະ. ນານ ທາງຫຼັງເຈົ້າເດ້ນະ ປູກຫຍັງນັ້ນນະ? ຜັກ ຜັກບົ່ວ ຜັກຫອມ ໄວ້ໃສ່ລາບເຮັດດອງຄັກແນ່ແລ້ວບາດນີ້ຊິໄດ້. ອ້າວ ສາວກົກປູກຜັກ ປູກໝາກແຕງທຸກຄົນ ຂະຫຍັນເດີທຸກຄົນເດ້. ປູກບອນໄປນຳ ເບິ່ງນີ້ ໂອ້ ເຫັນບໍ່? ບ່ອນນີ້ໃຫຍ່ແລ້ວ. ເຜືອກຕິໂຕນີ້. ເຜືອກບໍ່? ເອົ້າ ທາງນີ້ແລ້ວບໍ່? ທາງນີ້ຈະປູກບໍ່? ຍັງ ເຕີບເລີຍ. ເຕີບເລີຍ ເບິດເລີຍເນາະ. ໃຊ່ ຈະວ່າແລ້ວ ຈະປູກມັນຖີ່ໂພດ. ໃຊ່ ຈະວ່າແລ້ວເລີຍທາງນີ້. ທາງພຸ້ນແຫຼະ. ຈະເອົາວາງ. ສູດສາວກົກປູກໝາກແຕງເດີທຸກຄົນ. ຖ້າຜູ້ໃດຢາກໄດ້ໝາກແຕງດົກ ຕ້ອງໄປຫາສາວກົກ. ຄັນອ້າຍມາເທື່ອໜ້າ ໝາກແຕງເປັນນີ້ຂໍກິນໄດ້ບໍ່ນາງ? ໄດ້. ບໍ່ຊື້ໄດ້ ອ້າຍບໍ່ມີເງິນຊື້ ອ້າຍຊິຂໍກິນ. ໃຫ້ສອງໜ່ວຍເນາະ ບໍ່ໃຫ້ຫຼາຍເນາະ. ແຕ່ວ່າອ້າຍຊິມາຫົດຊ່ອຍຢູ່ ມາມື້ໜ້າເຫັນເຈົ້າຫົດໝາກແຕງ ອ້າຍກໍຊິຫົດນຳ. ເກັ່ງໆ ສາວກົກເດີທຸກຄົນ. ຖ້າຜູ້ໃດເອົາສາວກົກນີ້ ໂອ້ຍ ວາສະໜາບຸນເດີທຸກຄົນ. ທັງງາມ ທັງເກັ່ງ ທັງໃຈດີ. ເບິດຄຳຊິເວົ້າເດີທຸກຄົນ ສາວລາວໝູ່ບ້ານນີ້. ເພາະວ່ານ້ອງກໍເຄີຍຜ່ານທຸກມາແລ້ວ ກໍຄືຫຼັງຈາກອີ່ພໍ່ເພິ່ນເສຍ ນ້ອງເປັນລູກກຳພ້າ ນ້ອງກໍເຄີຍທຸກ ພີ່ນ້ອງ. ນ້ອງກໍຕ້ອງເຮັດ ຄັນບໍ່ເຮັດກໍບໍ່ມີໃຜມາເຮັດຊ່ອຍນ້ອງເດີທຸກຄົນເອີຍ. ເຈົ້າຂຸດຜູ້ດຽວບໍ່ສວນນີ້ກະ? ໂອ້ ໄມ້ນີ້ເຈົ້າໄປຫາມາເຮັດເອງໝົດ? ດຸເນາະ. ອ້າຍເອື້ອຍເຮັດໃຫ້. ອ້າຍເອື້ອຍເຮັດນຳ. ສຳລັບຮອດຜັກກໍຄືມີແຕ່ເຈົ້າຜູ້ດຽວ ຫວ່ານຜັກ ປູກຜັກເຈົ້າເບິດ. ໂອ້ ສາວກົກຄົນງາມ ດຸພ້ອມ. ເບິດແລ້ວບໍ່? ຍັງ ຍັງຢູ່ ຍັງ. ຍັງຫຼາຍຢູ່. ລະວັງໄດ້ຂີ້ເຂັບອອກເດ້. ໂຕນີ້ມັນຈະຫຼາຍໄດ໋ ໂຕທົ່ງທີ່ວ່າໜ່ວຍມັນສີຂາວນະ ແຮງໜ້ອຍ. ໂຕນີ້ເປັນຂອງ ເບິ່ງຫັ້ນນະ ເບິ່ງແດ່. ຂອງຫວຽດນາມບໍ່? ຂອງໄທຫຼືຂອງຫວຽດ? ຂອງຫວຽດ. ເບິ່ງຫັ້ນນະ. ຂອງຫວຽດ. ຫວຽດ ຕົງຊື່ ຕົງຊື່ຫວຽດທັງໝົດ. Em người Việt Nam. ໂອ້ ຍັງຢູ່ ຍັງບໍ່ຫຼາຍ ຍັງສອງສາມໜ່ວຍເດີ. Em người Việt Nam. Em cũng là người Lào à. ປູກໃຫ້ມັນເຕັມຊະ. ມື້ໜ້າໝາກແຕງເປັນ ອ້າຍຊິມາກິນນຳ. ໂອ້ຍ ພີ່ນ້ອງ ຖ້າຜູ້ໃດໃຈດີກໍຊື້ໃຫ້ນ້ອງໃນໝາກແຕງ ໄດ້ເດີ. ປີໜ້າມາພີ້ ໄດ້ເນາະ. ຄັນເຈົ້າບໍ່ໃຫ້ກິນນີ້ພໍດີເລີຍ ອ້າຍມາລົມໃຫ້ບ່າວບຸນຕາລົງມາລັກຢູ່ທາງລ່າງ. ເອີ ຖ້າລາວບໍ່ໃຫ້ ໄອ້ຖ່າຍຄລິບເຈົ້າຢູ່ເຮືອນ ບ່າວບຸນຕາລົງຕາລ່າງລະປິດແລ້ວ. ລັກລົດຂຶ້ນໄປນະ. ເອີ ລັກກາງຄືນລະເດ້. ລັກທັງຄົນທັງໝາກແຕງ. ເອົ້າ ຍັງບໍ່ແລ້ວຢູ່ໃນນີ້ກະ. ຍັງບໍ່ແລ້ວ ຍັງບໍ່ແລ້ວ. ນ້ອງຂະຫຍັນນະທຸກຄົນ ເຮັດສວນຜັກຕິດກັບເຮືອນເລີຍ ເຫັນບໍ່? ເພາະວ່າໝູ່ບ້ານນ້ອງກໍຄືເຂົາເຈົ້າບໍ່ໄດ້ໃຊ້ຕາໜ່າງ ເອົາແຕ່ໄມ້ມາຕັດເຮັດເຮືອ ເຮັດຮົ້ວພີ່ນ້ອງ. ປູກຜັກ ປູກໝາກແຕງ ປູກຜັກຫອມ. ໃກ້ຊິຮອດບຸນກິນງະກໍຊິໄດ້ກິນເນາະ. ຜັກເຈົ້າກໍເລີ່ມໃຫຍ່ແລ້ວເດີທຸກຄົນ. ໃກ້ຊິເບິດ ນ້ອງກໍໃສ່ໜຶ່ງໜ່ວຍ ໜຶ່ງໜ່ວຍເດີທຸກຄົນ ໜຶ່ງແມັດ ໜຶ່ງແມັດເດີທຸກຄົນ. ອອກແລ້ວ ອອກທຸກໜ່ວຍແລ້ວ ມັນໝາກແຕງໃນໂຕເຂົາຄັດຈອນຂ້າງແນ່ ມີແຕ່ໜ່ວຍໄດ້ມາດຕະຖານ. ເອີ ບໍ່ຄົບບໍ່ສາວກົກ? ບໍ່ຄົບອີກແລ້ວ ນ້ອງວ່າກຳລັງຊິຫວ່ານ ກຳລັງຊິປູກ ສຸດທ້າຍ. ນ້ຳນີ້ເຮັດແນວໃດ? ໄປເອົາຢູ່ໃສ? ຫາບຢູ່ໃສ? ນ້ຳມາຫົດນີ້. ໂອ້ ເອົາຢູ່ຫ້ອງນ້ຳຫັ້ນ ມີຫ້ອງນ້ຳເນາະ. ຄັນບໍ່ມີນ້ຳ ຄັນວ່າຫາບໄກ ອ້າຍຊິໄປຫາບນຳ. ອາສາສະໝັກແລ້ວມື້ນີ້ໄດ໋. ເຫັນຜູ້ສາວງາມເຮັດວຽກ ຢາກເຮັດວຽກຊ່ອຍລົດເຮົາກະ. ເກັ່ງເນາະ ຂະຫຍັນຫຼາຍ. ເອົາ ຕອນນີ້ນ້ອງກໍຊິໄປເອົານ້ຳຕໍ່ເດີທຸກຄົນ. ໂອ້ ຕາມຕິດວິຖີຊີວິດນ້ອງກໍບໍ່ແມ່ນເລື່ອງງ່າຍໆເດ້ພີ່ນ້ອງ ເຫັນບໍ່? ກໍຄືສາວລາວຫຼາຍໆຄົນຕ້ອງຂະຫຍັນແບບນີ້ເດີທຸກຄົນ. ຄັນບໍ່ຂະຫຍັນກໍຄືເຮົາກໍບໍ່ມີກິນ ຕ້ອງສູ້ຊີວິດທຸກຄົນ. ນ້ອງມີຄຸບໍ່? ໂອ້ ມີຄຸ ໜ້າຈະໄຫວຢູ່ເນາະ. ອັນນີ້ນ້ອງໃສ່ຕັກໃສ່ບົວຢ່າງດຽວ ມັນກໍຊິຊ້າໜ້ອຍໜຶ່ງເດີທຸກຄົນເດີ. ອັນນີ້ຜັກ ພາສາບ້ານເຈົ້າເອີ້ນຜັກອີ່ຫຍັງ? ບັນບວງ. ບັນບວງ. ເອົ້າ ແມ່ນບັກສະເປີຍບໍ່? ບໍ່ແມ່ນຜັກກາດບໍ່? ບໍ່ແມ່ນ. ເອົ້າ ພາສາທາງນັ້ນບັດສະເປີຍນະ ເຂົາເອີ້ນນະ. ບ້ານບວງ. ບ້ານບວງ ຕ່າງກັນເນາະ. ຜັກກາດຕົວນີ້ມັນໃຫຍ່ ຄັນຊົມແຊບ. ເອົາ ຍັງສາມເທື່ອ ບ່າວບຸນຕາເບິ່ງ ຍັງສີ່ເທື່ອ. ບ່າວບຸນຕາເລີຍ ບ່າວບຸນຕາອາບເລີຍ. ໂອ້ຍ ພີ່ນ້ອງ ມາພໍ້ນ້ອງຫົດຜັກພີ່ນ້ອງ ໃສ່ ເອົາແຫຼະ ເອົາເຢີເລີຍ ຢູ່ຕົງກາງນີ້. ທີມງານເຮົາມາຫາມີແຕ່ມື້ດຽວມື້ນີ້ໄດ໋ ແຕ່ວ່ານ້ອງ ມາອີກມື້ໜ້າກໍຄືຜັກຂອງນ້ອງໃຫຍ່ເລີຍໄດ໋ທຸກຄົນ. ເພາະວ່ານ້ອງກໍເລີ່ມໃຫຍ່ແລ້ວເດ້ ໂຕຂອງນ້ອງເລີ່ມໃຫຍ່ເລີ່ມງາວ ງາມ ບໍ່ແມ່ນງາວ ໂອ້ຍ. ໃຫຍ່ເລີຍ ນັ້ນລະຄຸ ນັ້ນລະໂບ ລະໂບເນາະ. ແມ່ນ ຊ່ຳຄຸ ເຮົາເອີ້ນຄຸເລີຍທຸກຄົນ ໂບໜຶ່ງພໍດີຄຸໜຶ່ງເຕັມເລີຍນະ. ມື້ນີ້ຈັກຖ້ຽວ ຈັກຖ້ຽວແລ້ວຈະໄປ? ສາມເລີຍເນາະ. ສາມຖ້ຽວ ສາມຖ້ຽວເລີຍເດີທຸກຄົນ. ອັນນີ້ກໍແມ່ນໝົດບໍ່? ຂ້ອຍວ່າຊິຢຽບໄດ້ກິນນີ້ໄດ້. ໂອ້ ຢຽບຜັກນຳໄມ້ໂລດໄດ໋. ອັນນີ້ບໍ່ຮູ້ເນາະ. ຖ້າເຈົ້າຢຽບນີ້ ສະແດງວ່າເຈົ້າມາມື້ໜ້າບໍ່ເຫັນແລ້ວນ້ອງ ນ້ອງບໍ່ຢູ່ກັບເຈົ້າແລ້ວ ນ້ອງເສຍໃຈຫຼາຍເດ້ ຄິດຮອດຜັກ. ແມ່ນ ດຽວຊິຖາມສາວກົກກ່ອນ ແມ່ນບໍ່ສາວກົກ? ຖ້າຢຽບນີ້ເຈົ້າບໍ່ຢູ່ເລີຍຫວາ? ບໍ່ແມ່ນ ບໍ່ແມ່ນເນາະ ນີ້ ສາວກົກໃຈດີຢູ່ນະ ໃຈດີ ເດ້ ໃຫ້ກິນເລີຍ. ຄັນຖ້າເຈົ້າບໍ່ເຊື່ອນີ້ ຈະຢຽບລອງເບິ່ງ ເອົ້າ ໃຈດີອີ່ຫຼີເດ້. ຖ້າບໍ່ເຊື່ອກໍຢຽບຜັກນ້ອງ. ຊິເຫັນນ້ອງຫາຍເນາະ ຫາຍໜ້າຕາແບບໃດນ້ອງ ເວລາ ຮອບທີສີ່ທຸກຄົນ. ເອົາ ຮອບທີສີ່ ອູ້ ທຸກຄົນເອີຍ ກໍບໍ່ແມ່ນເລື່ອງງ່າຍໆເດີທຸກຄົນ. ນະ ກິນນ້ຳບໍ່ ກິນນ້ຳ ເບິ່ງແດ່. ໃກ້ຊິແລ້ວເນາະບັດນີ້ເນາະ ອີກຍັງເທື່ອໜຶ່ງ. ແລ້ວເລີຍນະ ສຸດທ້າຍແລ້ວນີ້ບໍ່? ອັນນີ້ແລ້ວ ແລ້ວ ແລ້ວ. ປູກຫຍັງຢູ່ນີ້ນະ? ປູກມະຂາມ. ໝາກແຕງ. ໂອ້ ໝາກແຕງນ້ອງປູກຫຼາຍເດ້. ໝາກແຕງໂມ ໝາກສົ້ມໂອ ໝາກຍົມ ໝາກມີ້ ນອກຈາກນີ້ໝາກເກາະ ໝາກຂາມ ໝາກຂາມອີ່ຫຼີ. ໂອ້ ສຳເລັດເປັນທີ່ຮຽບຮ້ອຍ. ໂອ້ຍ ຈັກອັນຕະວັນຈໍນັ້ນເດ້. ຫ້າເທື່ອເດີທຸກຄົນ. ໂອ້ຍ ພີ່ນ້ອງເອີຍ ໜ້າຊິເມື່ອຍຫຼາຍເດີພີ່ນ້ອງເອີຍ. ອ້າວ ອັນນີ້ນ້ອງຮອດແລ້ວພີ່ນ້ອງ ຮອດອີກ ຮອດເລື້ອຍໆໄປ ຮອດຈົນເຖົ້າເນາະ. ໂອ້ຍ ຂະຫຍັນ ຄົນຂະຫຍັນຕ້ອງມີທຸກຄົນເອີຍ ຮອດແລ້ວກໍຍັງຮອດອີກເດ້ພີ່ນ້ອງ. ນີ້ກໍໝາກແຕງຄືເກົ່າບໍ່? ສະແດງວ່າເຈົ້າມັກໝາກແຕງເນາະ. ປູກໝາກແຕງຫຼາຍ ໝາກແຕງກວາບໍ່? ອ້າວ ສາວກົກ ແປກເນາະ ຜັກເຈົ້າອັນນີ້ຄືໃຫຍ່ແທ້ວະ. ເອົາຕົວແມ່ມັນເນາະ. ເອົາຕົວແມ່ບໍ່? ເອົາ ອັນນີ້ຄືຜັກກາດເນາະ ອັນນີ້ເນາະ ຜັກຫອມບໍ່? ຮະ? ຜັກຫຍັງ? ອາກີຫຍັງ? ອາກີ ຜັກອາກີ. ຊະເລ ຜັກຊະເລ. ແລ້ວເພິ່ນວ່າ ຈັກຜັກອີ່ຫຍັງ. ແລ້ວບໍ່ນ້ອງ? ໂອ້ ຕອນນີ້ນ້ອງວ່າແລ້ວແລ້ວເດີທຸກຄົນ ນ້ອງກໍຊິພາເຮົາໄປອາບນ້ຳ. ນີ້ຕາມຕິດວິຖີຊີວິດນ້ອງຄົນງາມ ໝູ່ບ້ານພູນໝາກມີ້ເດີທຸກຄົນ. ຕອນນີ້ນ້ອງກໍຕ້ອງໃສ່ລະຫັດກ່ອນໄດ້ປະຕູນ້ອງໄດ້ ມີລະຫັດ 28297755. ເອົາ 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 ເຫັນບໍ່ທຸກຄົນ ຂະຫຍັນນະທຸກຄົນ ສາວກົກຄົນງາມໝູ່ບ້ານນີ້. ເອົາ ຕອນນີ້ນ້ອງກໍຊິໄປອາບນ້ຳອີກທຸກຄົນ ຕາມຕິດວິຖີຊີວິດສາວລາວ ຊິພາ FC ໄດ້ຮັບຊົມ ກະປະມານຊ່ຳນີ້ລະພີ່ນ້ອງ. ໄປອາບນ້ຳອີກບໍ່? ຮະ? ເບິ່ງໝູ່ກ່ອນ. ອີຫຍັງເຈົ້າເວົ້າ? ແຕ່ເບິ່ງໝູ່ກ່ອນ. ຮະ? ເບິ່ງໝູ່ກ່ອນ. ເບິ່ງໝູ່ກ່ອນ. ນ້ອງໄປຊວນໝູ່ກ່ອນ ແລ້ວກະຊິພາທີມງານເຮົາໄປອາບນ້ຳເດີທຸກຄົນ. ເຫັນບໍ່? ເຂດຊົນນະບົດນີ້ ເວລາໄປອາບນ້ຳກໍຕ້ອງໄປຫາໝູ່ ເອີ້ນໝູ່ຄູ່ໄປອາບນຳກັນ ຍ່າງນຳກັນຫຼາຍໆຄົນຈຶ່ງມ່ວນເດີທຸກຄົນ. ອັນນີ້ກໍຈະເປັນບ້ານສາວແລດເດີທຸກຄົນ ເປັນບ້ານສາວແລດກັບສາວແຊັກທຸກຄົນເດີ. ທຸກຄົນ ໄດ້ບ່າວຕາກໍຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ມື້ນີ້ບ່າວຕາກໍຊິຕາມຕິດວິຖີຊີວິດຊາວລາວໝູ່ບ້ານນີ້ ກໍຄືວິຖີຊີວິດຊາວລາວເຂດຊົນນະບົດຊົນເຜົ່າບຣູມັງກອງ ກໍຄືແບບນີ້ເລີຍທຸກຄົນ ຂະຫຍັນຫຼາຍ ຫຼາຍໆຄົນເລີຍພີ່ນ້ອງ. ກໍຄືເຂົາເຈົ້າກໍຮຽນ ຮັບຮູ້ກ່ຽວກັບດຳລົງຊີວິດບ້ານນອກບ້ານນາ ຊົນເຜົ່າມັງກອງບ້ານເຮົາ. ບ່າວຕາກໍບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມ ກໍຈົບພຽງເທົ່ານີ້ກ່ອນພີ່ນ້ອງ. ໃຜໄດ້ຮັບຊົມຄລິບນີ້ແລ້ວ ຝາກກົດໄລ ກົດແຊ ກົດຕິດຕາມນີ້ເດີທຸກຄົນ ຝາກເປັນກຳລັງໃຈໃຫ້ບ່າວຕາເຮັດຄລິບຕອນຕໍ່ໄປ. ຄລິບໜ້າພົບກັນໃໝ່ທຸກຄົນ ຂໍກ່າວຄຳວ່າ ສະຫວັດດີຄັບຜົມ ບັນສວນເດີ ບາຍບາຍ.